ອາໂລ ວິດີໂອນີ້ເຮົາສືບຕໍ່ແກ້ບົດສອບເສັງຈົບຊັ້ນສົກຮຽນ 2023-2024 ກຸ່ມວິຊາວິທະຍາສາດທຳມະຊາດ ໃນພາກຂອງວິຊາຟີຊິກສາດທີ່ເຮົາຈະແກ້ໃນມື້ນີ້ຄັບ ມີປະມານ 14 ຂໍ້ທີ່ອາຈານເບິ່ງເນາະ. ໂອເຄ ເລີ່ມຕົ້ນຈາກຂໍ້ທີ 1. ຂໍ້ທີ 1 ເຄື່ອງຕ້ານໄຟຟ້າໜຶ່ງມີຄວາມຕ້ານ 20 ໂອມ ແລະ ມີຄວາມເຂັ້ມກະແສໄຟຟ້າແລ່ນຜ່ານຢູ່ 0.25 ແອມແປ. ຜົນລົບລະດັບໄຟຟ້າຢູ່ສອງສົ້ນຂອງເຄື່ອງຕ້ານດັ່ງກ່າວແມ່ນເທົ່າໃດ? ເລີ່ມຕົ້ນທຳອິດເຮົາກຳນົດຂໍ້ມູນຊະກ່ອນວ່າໂຈດເຂົາເຈົ້າໃຫ້ຫຍັງມາເນາະ. ເບິ່ງຈາກຂໍ້ມູນເຮົາຈະເຫັນວ່າໂຈດເຂົາເຈົ້າໃຫ້ຄວາມຕ້ານເຮົາມາ, ຄວາມຕ້ານກໍຄື 20 ໂອມ. ຄວາມຕ້ານແມ່ນ 20 ໂອມ ແລະ ກໍມີກະແສໄຟຟ້າແລ່ນຜ່ານ, ກະແສໄຟຟ້າແລ່ນຜ່ານແມ່ນ I, I ແມ່ນ 0.25 ແອມແປ. ຖາມຫາຜົນລົບລະດັບໄຟຟ້າ U ວ່າ U ເທົ່າກັບເທົ່າໃດນະ. ເຮົາມີສູດການພົວພັນຂອງກົດເກນໂອມດັ່ງນີ້ ກໍຄືຫຍັງ? ຄື U ເທົ່າກັບ I ຄູນ R, U ເທົ່າກັບ I ຄູນ R ສາມາດແທນຄ່າໄດ້ເລີຍ ສາມາດແທນຄ່າໄດ້ເລີຍ. I ເທົ່າກັບ 0.25, 0.25 ຄູນໃຫ້ R ແມ່ນ 20, U ຂອງເຮົາກໍຊິເທົ່າກັບ 5 ໂວນ. U ເທົ່າກັບ 5 ໂວນເນາະ. ຄືທຸກໆປີ ເລີ່ມຕົ້ນຂໍ້ທີ 1 ຈະເປັນຈັ່ງຊີ້ ຈະໃຫ້ R ໃຫ້ I ມາ ຫຼືບໍ່ກໍໃຫ້ U ໃຫ້ I ມາ ຖາມຫາ R ໃຫ້ອີ່ຫຍັງ ໃຫ້ U ໃຫ້ R ມາ ຖາມຫາ I ຊີ້ນະ. ຊິປະມານນີ້ ສັບໄປສັບມາຢູ່ຫັ້ນ. ອັນນີ້ສຳລັບຂໍ້ທີ 1 ນະ ຄຳຕອບແມ່ນ 5 ໂວນເນາະ, 5 ໂວນແມ່ນຂໍ້ ຄ ຄວາຍ. ໂອເຄ ຜ່ານໄປຂໍ້ທີ 1. ໂອເຄ ດຽວເພີ່ມອັນນີ້ ປັບອັນນີ້ບຶດໜຶ່ງ. ໂອເຄ ໄປຕໍ່ຂໍ້ທີ 2. ຂໍ້ທີ 2 ອີງຕາມຮູບລຸ່ມນີ້ ອີງຕາມຮູບລຸ່ມນີ້ ຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ 10 ໂອມແມ່ນເທົ່າໃດ? ອີງຕາມຮູບລຸ່ມນີ້ ຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ 10 ໂອມແມ່ນເທົ່າໃດ? ເຄື່ອງຕ້ານ 10 ໂອມຄືເຄື່ອງຕ້ານໂຕແຖວເທິງນີ້ເນາະ, ເຄື່ອງຕ້ານໂຕນີ້ ເຄື່ອງຕ້ານໂຕນີ້ ວ່າມັນຈະມີກະແສໄຟຟ້າແລ່ນຜ່ານເທົ່າໃດ? ຄືເຮົາກຳນົດຂໍ້ມູນກ່ອນ. ຂໍ້ມູນທີ່ເພິ່ນໃຫ້ມານີ້ກໍຄື ວົງຈອນໜຶ່ງປະກອບມີເຄື່ອງຕ້ານຢູ່ສອງໂຕເນາະ, ມີ 10 ໂອມກັບ 15 ໂອມ. ອາຈານຈະກຳນົດໃຫ້ 10 ໂອມເປັນ R1, ຈະກຳນົດໃຫ້ 10 ໂອມເປັນ R1, ກຳນົດໃຫ້ 10 ໂອມເປັນ R1, R1 ຂອງເຮົາເທົ່າກັບ 10 ໂອມ, 15 ໂອມແມ່ນ R2, R2 ແມ່ນ 15 ໂອມ. ສ່ວນກະແສໄຟຟ້າທີ່ໄຫຼເຂົ້າໄປຈັ່ງຊີ້ນີ້ ກະແສໄຟຟ້າທີ່ໄຫຼເຂົ້າໄປນີ້ ອາຈານຈະກຳນົດເປັນ I ລວມ ເປັນກະແສໄຟຟ້າຂອງວົງຈອນ ເປັນ I ລວມ, I ລວມເທົ່າ 1 ແອມແປ, I ລວມເທົ່າ 1 ແອມແປເນາະ. ແລ້ວຖາມຫາກະແສໄຟຟ້າທີ່ແລ່ນຜ່ານ R 10 ໂອມ. ກະແສໄຟຟ້າທີ່ແລ່ນຜ່ານ R 10 ໂອມນີ້ ເນື່ອງຈາກເຮົາກຳນົດໂຕນີ້ເປັນ R1 ສະນັ້ນແລ້ວ ກະແສໄຟຟ້າທີ່ແລ່ນຜ່ານ R 10 ໂອມ ອາຈານຈະກຳນົດເປັນ I1 ວ່າ I1 ເທົ່າກັບເທົ່າໃດເນາະ. ກໍຄືເຮົາຕ້ອງການຊອກຫາ I1 ຊອກຫາ I1 ວ່າມັນເທົ່າກັບເທົ່າໃດ. ໂອເຄ ໃນການຊອກຫາ I ເຮົາສາມາດໃຊ້ສູດພື້ນຖານໄດ້ ກໍຄືຈາກສູດຫຍັງ? ຈາກສູດ I ເທົ່າກັບ U ສ່ວນ R, I ເທົ່າກັບ U ສ່ວນ R. ຄືຖ້າເຮົາຕ້ອງການຊອກຫາ I1 ເຮົາກໍພຽງແຕ່ເອົາ U1 ມາສ່ວນໃຫ້ R1 ຫັ້ນເນາະ, ສ່ວນໃຫ້ R1 ຫັ້ນ. ໄດ້ ສູດພື້ນຖານທີ່ສາມາດຊອກຫາການພົວພັນລະຫວ່າງກະແສໄຟຟ້າ, ຜົນລົບໄຟຟ້າ ແລະກະຄວາມຕ້ານໄດ້ເນາະ. ເຖິງໃນການໃຊ້ສູດນີ້ນີ້ ເຮົາຕ້ອງໄປຊອກຫາ U1, U1 ກໍຄືຜົນລົບລະດັບໄຟຟ້າຂອງ R1 ນີ້ເນາະ ວ່າມັນເທົ່າເທົ່າໃດ. ໝາຍຄວາມວ່າເຮົາຕ້ອງໄດ້ໄປຊອກຫາ U1. ອາຈານຈະຂຽນຕົວນີ້ເປັນສົມຜົນທີ 1 ແລ້ວໄປຊອກຫາ U1 ເນາະ. ບັດນີ້ເບິ່ງຈາກວົງຈອນ, ເບິ່ງຈາກວົງຈອນນີ້ ເຄື່ອງຕ້ານຕົວທີ 1 ຄືເຄື່ອງຕ້ານ 10 ໂອມນີ້ ຕໍ່ຂະໜານກັບເຄື່ອງຕ້ານຕົວທີ 2 ໄດ້ ສະແດງວ່າຫຍັງ? ສະແດງວ່າ U1 ເທົ່າ U2 ມັນຕໍ່ຂະໜານກັນ, U ມັນເທົ່າກັນ. ນັ້ນເຮົາສາມາດຂຽນຕໍ່ໄດ້ ເອີຍ U1 ນະ ເທົ່າກັບ U2 ໄດ້, U1 ນະເທົ່າກັບ U2. ເນາະ ແລະ ວົງຈອນທີ່ຕໍ່ຂະໜານ U1 ເທົ່າ U2 ແລະ ເທົ່າກັບ U ລວມ. ນີ້ຄືສິ່ງທີ່ເຮົາຮູ້ເນາະ. ສະນັ້ນແລ້ວ ໃນການຊອກຫາ U1 ເຮົາຊອກຫາ U2 ແທນກໍໄດ້ ເຮົາໄປຊອກຫາ U ລວມແທນກໍໄດ້ ຊີ້ນະ ເນາະ. ຄືອາຈານນີ້ ອາຈານຈະໄປຊອກຫາ U ລວມ ເພື່ອທີ່ຈະເອົາຄ່າຂອງ U ລວມມານຳໃຊ້ເປັນຄ່າຂອງ U1 ເພາະພວກນັ້ນເທົ່າກັນ. ເປັນຫຍັງຄືໄປຊອກຫາ U ລວມ? ເນື່ອງຈາກວ່າຂໍ້ມູນໃນການຊອກຫາ U ລວມເຮົາມີຄົບ ເຮົາມີຄົບເນາະ. U ລວມເທົ່າກັບຫຍັງ? U ລວມເທົ່າກັບ I ລວມນີ້ I ລວມຄູນໃຫ້ R ລວມ I ລວມຄູນໃຫ້ R ລວມ. R ລວມກໍຄືເອົາຄວາມຕ້ານຂອງສອງໂຕນີ້ມາລວມເຂົ້າກັນ. ລວມແບບໃດ? ທັງສອງໂຕນີ້ມັນຕໍ່ຂະໜານກັນ ຕໍ່ຂະໜານເຮົາກໍຕ້ອງມາລວມແບບຂະໜານ. ເພາະສະນັ້ນອາຈານຈະຂຽນໂຕນີ້ເປັນສົມຜົນທີສອງອີກ ໄປຊອກຫາ R ລວມມາແທນໃສ່ນີ້ ໄປຊອກຫາ R ລວມມາແທນໃສ່ນີ້ ຊອກຫາ R ລວມ ມັນຕໍ່ຂະໜານ ເຮົາກໍຕ້ອງຊອກຈາກສູດ 1 ສ່ວນ R ລວມເທົ່າ 1 ສ່ວນ R1 ບວກໃຫ້ 1 ສ່ວນ R2. ເຮົາຈະຊອກຫາ R ລວມຈາກນີ້ ໄດ້ ເຮົາຈະຊອກຫາ R ລວມຈາກນີ້ນະ. ໂອເຄ ອາຈານຈະຂີດເສັ້ນມັນໄວ້ ແທນຄ່າ ແທນຄ່າ ເຮົາຈະໄດ້ 1 ສ່ວນ R ລວມ ເທົ່າ 1 ສ່ວນ R1 1 ສ່ວນ R1 ກໍຄື R1 ແມ່ນ 10 ເປັນ 1 ສ່ວນ 10 ບວກໃຫ້ 1 ສ່ວນ R2 R2 ແມ່ນ 15 ແລ້ວເປັນ 1 ສ່ວນ 15. ບາດນີ້ພູດຮ່ວມເທົ່າໃດລະບາດນີ້? ຕົວເລກຈັ່ງຊີ້ພູດຮ່ວມເທົ່າໃດ? ພູດຮ່ວມ 30 ເນາະ ພູດຮ່ວມ 30 ຕົວ 10 ນີ້ກໍຕ້ອງຄູນ 3 ໃສ່ ຕົວຫານຕ້ອງຄູນ 2 ໃສ່ ຈະໄດ້ຫຍັງ? ພູດຮ່ວມ 30 ເຮົາຈະສາມາດຂຽນຕໍ່ໄດ້ດັ່ງນີ້ 1 ສ່ວນ R ລວມ ເທົ່າ ທາງເທິງກາຍເປັນ ອາຈານຈະປ່ຽນສີ ກາຍເປັນເລກ 3 ເພາະເຮົາຄູນ 3 ໃສ່ເນາະ ບວກໃຫ້ຕົວນີ້ ຄູນ 2 ໃສ່ ເປັນ 2 ມາສ່ວນໃຫ້ 30 ສະແດງວ່າຫຍັງ? ສະແດງວ່າ 1 ສ່ວນ R ລວມຂອງເຮົາຫັ້ນ ຈະເທົ່າກັບ 5 ສ່ວນ 30. ຖອນເອົາສະເພາະ R ລວມ ເຮົາຈະໄດ້ R ລວມເທົ່າ 30 ສ່ວນ 5 ກໍຄືເທົ່າກັບ 6 ໂອມ. ສະເພາະ R ລວມນີ້ແມ່ນເທົ່າກັບ 6 ໂອມ. ໄດ້ R ລວມເທົ່າກັບ 6 ໂອມ. ບາດນີ້ ເຮົາເອົາ R ລວມໄປແທນໃສ່ສົມຜົນສອງ ເອົາ R ລວມແທນໃສ່ສົມຜົນສອງ ອາຈານໃສ່ວິກສີດຳ ເອົາ ຂຽນຂີ້ຮ້າຍກັບກ່ອນ ເອົາ R ລວມແທນໃສ່ສົມຜົນສອງ ແທນໃສ່ແລ້ວໄດ້ຫຍັງລະ? ເຮົາຈະໄດ້ U1 ເຮົາຈະໄດ້ U2 ແລະ ເຮົາຈະໄດ້ U ລວມ ເຮົາຈະໄດ້ U ລວມນະ. ເມື່ອເຮົາໄດ້ຄ່າຂອງ U ລວມ ກໍຄືຄ່າຂອງ U1 ຫັ້ນ ເຮົາກໍຈະສາມາດຊອກຫາ I1 ໄດ້ ກໍຄືກະແສໄຟຟ້າທີ່ແລ່ນຜ່ານ R1 ຫັ້ນໄດ້ເນາະ. ວັນນີ້ເຮົາໄປຊອກຫາ U ລວມກ່ອນ. U ລວມກໍຄື U1 ແຫຼະເນາະ ແທນໃສ່ສົມຜົນນີ້ເນາະ ເທົ່າກັບຫຍັງລະ? ເທົ່າກັບ I ລວມຄູນໃຫ້ R ລວມ. I ລວມແມ່ນເທົ່າໃດ? I ລວມແມ່ນ 1. R ລວມແມ່ນເທົ່າໃດ? R ລວມແມ່ນ 6. ສະແດງວ່າຫຍັງ? ສະແດງວ່າ U1 ເທົ່າກັບ U2 ເທົ່າກັບ U ລວມ ແລະ ເທົ່າກັບ 6 ໂວນ. U1 ເທົ່າ U2 ເທົ່າ U ລວມ ແລະ ເທົ່າກັບ 6 ໂວນ. ເມື່ອໄດ້ 6 ໂວນ ເຮົາໄປແທນໃສ່ສົມຜົນໜຶ່ງ ແທນໃສ່ສົມຜົນໜຶ່ງ ເຮົາກໍຊິໄດ້ ເຮົາກໍຊິໄດ້ກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານຕົວທີໜຶ່ງເລີຍນະ ກໍຄື U1 ແລະ U1 ກໍຄື 6 ນະ 6 ມາສ່ວນໃຫ້ R1 R1 ເທົ່າກັບເທົ່າໃດ? R1 ແມ່ນ 10 ຈະໄດ້ຢູ່ 0.6 ແອມແປ. ຕອບ I1 ເທົ່າ 0.6 ແອມແປ. ຂໍ້ນີ້ອາດຈະຍາວໜ້ອຍໜຶ່ງ ເພາະວ່າມັນຕ້ອງໄດ້ຄິດເປັນຂັ້ນເປັນຕອນ ຕ້ອງໄດ້ຄິດເປັນຂັ້ນເປັນຕອນເນາະ. 0.6 ແອມແປມີບໍ່ລະ? 0.60 ຂໍ້ ຄ ຄວາຍນີ້ ຂໍ້ ຄ ຄວາຍນີ້ 0.60 ຕົວນີ້. ໄດ້ ໂອເຄ ອັນນັ້ນເປັນຂໍ້ທີ 2 ຜ່ານໄປ. ຂໍ້ທີ 3 ຂໍ້ທີ 3 ເປັນບົດຮຽນກ່ຽວກັບຄວາມຕ້ານຂອງສາຍນຳໄຟຟ້າເນາະ. ໃນນີ້ເຂົາເຈົ້າໃຫ້ ສາຍນ້ຳໄຟຟ້າໜຶ່ງຍາວ 200 ແມັດ. ໂອເຄ ສະແດງວ່າເຮົາມີ L L ເທົ່າກັບ 200 ແມັດ ເຮັດດ້ວຍທອງແດງທີ່ມີຄວາມຕ້ານຈຳເພາະແມ່ນ 1.7 ຄູນ 10 ກຳລັງລົບ 8 ໂອມແມັດ. ຄວາມຕ້ານຈຳເພາະແມ່ນໂຣ ໂຣແມ່ນ 1.7 ຄູນ 10 ກຳລັງລົບ 8 ໂອມແມັດເນາະ. ມີເນື້ອທີ່ໜ້າຕັດແມ່ນ 2 ມິນລີແມັດ 2 ເນື້ອທີ່ໜ້າຕັດແມ່ນ A ແມ່ນ 2 ມິນລີແມັດ 2. ຄວາມຕ້ານຂອງໄຟຟ້າ ຄວາມຕ້ານໄຟຟ້າຂອງມັນແມ່ນເທົ່າໃດ? ກໍຄືຊອກຫາຄວາມຕ້ານຂອງສາຍຫັ້ນ. ດຽວນີ້ເຮົາມີສູດ ສູດໃນການຊອກຫາຄວາມຕ້ານຂອງສາຍກໍຄື ອາຈານຈະຫຍັບຕົວນີ້ລົງມາໜ້ອຍໜຶ່ງກ່ອນ. ໂອເຄ ສູດໃນການຊອກຫາຄວາມຕ້ານຂອງສາຍກໍຄື R ເທົ່າກັບໂຣຄູນໃຫ້ L ແລ້ວມາສ່ວນໃຫ້ A. ນີ້ຄືສູດມັນ. ນັ້ນໝາຍຄວາມວ່າເຮົາກໍພຽງແຕ່ແທນໃສ່ສູດຊື່ໆ. ໂຣເທົ່າກັບເທົ່າໃດ? ໂຣແມ່ນ 1.7 ຄູນ 10 ກຳລັງລົບ 8 ໄດ້ ມາຄູນໃຫ້ກັບ L ເທົ່າໃດ? L ແມ່ນ 200 ມາສ່ວນໃຫ້ກັບ A. A ນີ້ລືມໄປ ຕ້ອງໄດ້ປ່ຽນໃຫ້ເປັນແມັດ 2 ແມັດ 2 ກໍຊິເທົ່າກັບ 2 ຄູນ 10 ກຳລັງລົບ 6 ແມັດ 2. ນັ້ນໝາຍຄວາມວ່າ A ເຮົາຈະແທນດ້ວຍ 2 ຄູນ 10 ກຳລັງລົບ 6 ແມັດ 2 ແມັດບໍ່ໃສ່ກໍໄດ້ເນາະ. ເຮົາຈະໄດ້ຫຍັງ? ຕົວເລກນີ້ຖືວ່າງາມຢູ່ ເທົ່າກັບ 1.7 ຄູນ 10 ກຳລັງລົບ 8 ຄູນໃຫ້ກັບ ຕົວນີ້ອາຈານປ່ຽນເປັນ 2 ຄັນປ່ຽນເປັນ 2 ຈະໄດ້ຢູ່ 2 ຄູນ 10 ກຳລັງ 2 ເນາະ ມາສ່ວນໃຫ້ກັບ 2 ຄູນ 10 ກຳລັງລົບ 6. ອາຈານປ່ຽນເປັນ 2 ໃຫ້ຫຍັງ? ອາຈານປ່ຽນເປັນ 2 ເພື່ອທີ່ຈະຄັດ 2 ຕົວນີ້ກັບ 2 ຕົວນີ້ອອກ ໄດ້ບໍ່? ໄດ້ ເພື່ອທີ່ຄັດອອກ. ເມື່ອຄັດອອກເຮົາຈະໄດ້ຫຍັງ? ເຮົາຈະເຫຼືອແຕ່ R ເທົ່າກັບ ເຮົາຈະເຫຼືອແຕ່ R ເທົ່າກັບ 1.7 ຄູນ 10 ກຳລັງ ອັນນີ້ລົບ 8 ກັບ 2 ລົບ 8 ກັບ 2 ເຫຼືອ 10 ກຳລັງລົບ 6 ມາສ່ວນໃຫ້ກັບ 2 ຕົວນີ້ຖືກຄັດກັບຕົວນີ້ອອກແລ້ວ ເຫຼືອ 10 ກຳລັງລົບ 6 ເນາະ ແລ້ວມາສ່ວນໃຫ້ກັບ 10 ກຳລັງລົບ 6. ໂອເຄ ດັ່ງນັ້ນແລ້ວ R ຂອງເຮົາຈະເທົ່າກັບ 1.7 ໂອມ ຈະເທົ່າກັບ 1.7 ໂອມ ຄືຈົບ. 10 ກຳລັງລົບ 6 ກັບ 10 ກຳລັງລົບ 6 ນີ້ຫານກັນອອກ 1 ນີ້ນະ ໄດ້ ນີ້ນະ 10 ກຳລັງລົບ 6 ກັບ 10 ກຳລັງລົບ 6 ຫານກັນອອກ 1 R ຈະເຫຼືອແຕ່ 1.7 ໂອມ. ຄຳຕອບແມ່ນຂໍ້ ກ ໄກ່. ແລະ ນັ້ນເປັນຂໍ້ທີ 3. ນີ້ຂໍ້ທີ 4 ຂໍ້ທີ 4 ຖ້າໃຊ້ຫົວທຽນທີ່ມີເລກກຳກັບ 6 ໂວນ ຂີດຕໍ່ 0.45 ແອມແປ ຕໍ່ໃສ່ກັບໄຟ 6 ໂວນ ເປັນເວລາ 1 ຊົ່ວໂມງ ມັນຈະຜະລິດແຮງງານໄຟຟ້າອອກເທົ່າໃດ? ຜະລິດແຮງງານໄຟຟ້າອອກເທົ່າໃດ ກໍຄືຈະຜະລິດແຮງງານໄຟຟ້າ ກໍຄືພະລັງງານໄຟຟ້ານັ້ນເອງເນາະ. ໂອເຄ ຂໍ້ມູນທີ່ເພິ່ນໃຫ້ມາກໍຄື ເພິ່ນໃຫ້ຜົນລົບລະດັບໄຟຟ້ານີ້ເທົ່າກັບ 6 ໂວນ ເທົ່າກັບ 6 ໂວນ ແລ້ວກະໃຫ້ເວລາມາ ເວລາແມ່ນ 1 ຊົ່ວໂມງ 1 ຊົ່ວໂມງ 1 ຊົ່ວໂມງກະເປັນ 3600 ວິ ປ່ຽນໄວ້ເນາະ ເປັນ 3600 ວິ ແລ້ວກະມີກະແສໄຟຟ້າ ກະແສໄຟຟ້າແມ່ນ 0.45 ແອມແປ. ນີ້ຄືຂໍ້ມູນທີ່ເຮົາມີ ແລ້ວເພິ່ນຖາມຫາແຮງງານໄຟຟ້າຈະຜະລິດອອກ ແຮງງານໄຟຟ້າຈະຜະລິດອອກກໍຄືຕົວ W ເນາະ ຕົວ W W ເທົ່າກັບເທົ່າໃດລະ? ຈາກສູດທີ່ເຮົາມີ ຈາກສູດທີ່ເຮົາມີ W ເທົ່າກັບຫຍັງ? W ນີ້ W ນີ້ເທົ່າກັບ P ຄູນ T. ນີ້ຄືສູດພື້ນຖານທີ່ສຸດໃນການໃຊ້ຄິດໄລ່ຄ່າຂອງ W ກໍຄື ອັນນະ ແຮງງານໄຟຟ້າທີ່ຜະລິດອອກເນາະ. ບັດນີ້ເຮົາມີ T ລະ P ເຮົາເທົ່າກັບເທົ່າໃດລະ? ຢ່າລືມວ່າ P ເຮົາເທົ່າກັບ U ຄູນ I. ນັ້ນໝາຍຄວາມວ່າຫຍັງ? ນັ້ນໝາຍຄວາມວ່າ W ຂອງເຮົາສາມາດຂຽນໃນຮູບແບບນີ້ໄດ້ ແທນຕຳແໜ່ງ P ດ້ວຍ U U ຄູນ I ແລ້ວມາຄູນຕໍ່ດ້ວຍ T ໄດ້ ມັນກໍຊິກາຍເປັນສູດຄິດໄລ່ W ແລ້ວ W ເທົ່າກັບເທົ່າໃດ? W ເທົ່າກັບ U U ກໍຄື 6 U ກໍຄືຫົກ ຫົກຄູນໃຫ້ I I ແມ່ນ 0.45 ແລ້ວມາຄູນໃຫ້ T T ແມ່ນ 3600 ໄດ້ W ເທົ່າກັບເທົ່າໃດ? ອາຈານໃສ່ຈັກກິໄລ 0.45 ຄູນຫົກ ຄູນ 3600 ອອກຢູ່ 9720 ອອກຢູ່ 9720 ຈູນ ສະແດງວ່າແຮງງານໄຟຟ້າທີ່ຜະລິດອອກ ແຮງງານໄຟຟ້າທີ່ຜະລິດອອກກໍຄືເປັນພະລັງງານໄຟຟ້າທີ່ດອກໄຟນັ້ນກິນນະ ແມ່ນ 9720 ຈູນ. ຄຳຕອບແມ່ນຂໍ້ ງ ງົວ ຄຳຕອບແມ່ນຂໍ້ ງ ງົວ ນັ້ນຄືຂໍ້ທີສີ່ເນາະ. ໄປຕໍ່ຂໍ້ທີຫ້າ ເຕົາໄຟຟ້າໜ່ວຍໜຶ່ງ ຕໍ່ໃສ່ບອດໄຟຟ້າທີ່ມີຜົນລົບ 220 ໂວນ ມີກຳລັງຢູ່ 1000 ວັດ. ຖ້າຕໍ່ໃສ່ບອດໄຟຟ້າທີ່ມີຜົນລົບລະດັບໄຟຟ້າ 110 ໂວນ ຈະມີກຳລັງເທົ່າໃດ? ນີ້ເຫັນບໍ່? ຄືກຳລັງໄຟ ຈາກໂຈດຂໍ້ນີ້ນີ້ ເຮົາຈະເຫັນວ່າກຳລັງໄຟຟ້າຂອງເຄື່ອງໃຊ້ໄຟຟ້າໜ່ວຍໜຶ່ງ ມັນຈະປ່ຽນແປງໄປຕາມຜົນລົບລະດັບໄຟຟ້າທີ່ເຮົາເອົາເຄື່ອງໃຊ້ນັ້ນໄປຕໍ່ໃສ່. ເຫັນບໍ່? ກໍລະນີທີ່ໄປຕໍ່ໃສ່ກັບໄຟ 220 ໂວນນີ້ ເພິ່ນບອກວ່າມັນມີກຳລັງຢູ່ 1000 ວັດ. ຄຳຖາມ, ຖ້າຫາກວ່າໄປຕໍ່ໃສ່ກັບໄຟ 110 ໂວນເດ ກຳລັງຈະເປັນເທົ່າໃດຊີ້ນະ? ໄດ້ ຄືຂໍ້ນີ້ເຮົາຊິເຮັດຈັ່ງໃດລະ? ເຮົາຊິເຮັດຈັ່ງໃດລະຂໍ້ນີ້? ໂອເຄ ເຮົາກຳນົດຂໍ້ມູນຊິກ່ອນ. ຂໍ້ມູນນີ້ມັນມີຈັ່ງຊີ້ ຂໍ້ມູນນີ້ມັນມີຈັ່ງຊີ້ U1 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 ນີ້ແມ່ນ 220 ໂວນ. ຖ້າເຮົາໄປຕໍ່ໃສ່ກັບໄຟ 220 ໂວນ ເຮົາຈະໄດ້ກຳລັງແມ່ນ 1000 ວັດ. ແຕ່ຖ້າເຮົາໄປຕໍ່ໃສ່ກັບໄຟ 110 ໂວນ ເວລານີ້ກຳລັງມັນຈະເປັນເທົ່າໃດ? ເຂົາຈະຖາມ ເວລານີ້ກຳລັງມັນຈະເປັນເທົ່າໃດ? ເນາະ ຊິເຮັດຈັ່ງໃດລະບາດນີ້? ຊິເຮັດຈັ່ງໃດລະບາດນີ້? ເນາະ ຖ້າຈະຂຽນສູດທີ່ມັນກ່ຽວຂ້ອງກັບກຳລັງ ແລະກະຜົນລົບຂຶ້ນມາ. ສູດໃດແດ່ທີ່ມັນກ່ຽວຂ້ອງກັບກຳລັງ ແລະຜົນລົບ? ອາຈານຈະຂຽນຢູ່ຂ້າງນີ້ນະ. ສູດໃດແດ່ທີ່ມັນກ່ຽວຂ້ອງກັບກຳລັງກັບຜົນລົບ? ອາຈານຈະຂຽນຢູ່ຂ້າງນີ້. ເຮົາມີສູດຫຍັງ? ເຮົາມີສູດຈາກ ຈາກສູດ P ເທົ່າກັບ U ກຳລັງສອງສ່ວນ R ເຫັນບໍ່? ນີ້ຄືສູດການພົວພັນລະຫວ່າງກຳລັງ ແລະຜົນລົບ. ຈາກສູດນີ້ ເຮົາມາຕັ້ງເປັນສົມຜົນ ມາຕັ້ງເປັນສົມຜົນ. ກໍລະນີທີ່ເຮົາຕໍ່ເຄື່ອງໃຊ້ດັ່ງກ່າວໃສ່ກັບໄຟ 120 ໂວນ ເຮົາຊິໄດ້ຫຍັງ? ເຮົາກໍຊິໄດ້ກຳລັງເປັນ P1 U1 ກຳລັງສອງສ່ວນໃຫ້ R ເນາະ. ແຕ່ກໍລະນີທີ່ເຮົາຕໍ່ໃສ່ກັບໄຟ 110 ໂວນ ເຮົາຈະໄດ້ເປັນ P2 P2 ເທົ່າກັບ U2 ກຳລັງສອງສ່ວນໃຫ້ R ນີ້ນະ. ເຮົາມີສົມຜົນຢູ່ສອງສົມຜົນ ເຮົາຕັ້ງຈັ່ງຊີ້ແລ້ວ ເຮົາເອົາສົມຜົນມາຫານກັນ ທັງສອງສົມຜົນມາຫານກັນ ນະ ເຮົາເອົາສອງສົມຜົນມາຫານກັນ. ນີ້ຄືໜຶ່ງໃນວິທີແກ້ ຂຽນເປັນສົມຜົນແລ້ວສົມຜົນມາຫານກັນນະ ແລ້ວເຮົາຈະສາມາດຊອກຫາໂຕໃດໂຕໜຶ່ງທີ່ເພິ່ນຖາມຫາໄດ້ນະ. ອາຈານຈະເອົາສົມຜົນມາຫານກັນ ຊິໄດ້ຫຍັງນີ້? ອາຈານເອົາ P1 ຫານ P2 ຊະ P1 ຫານ P2 P1 ຫານ P2 P1 ຫານ P2 ຈະໄດ້ຫຍັງ? ຈະໄດ້ ຂຽນໃຫ້ມັນກວ້າງໆຂຶ້ນກ່ອນ ຂຽນໃຫ້ມັນກວ້າງໆຂຶ້ນ. ສີນີ້ຊະ P1 ສ່ວນ P2 ກໍຕ້ອງເທົ່າກັບຫຍັງ? P1 ແມ່ນ U1 ກຳລັງສອງສ່ວນ R P2 ແມ່ນ U2 ກຳລັງສອງສ່ວນ R ໄດ້ ເອົານອກຄູນນອກ ໃນຄູນໃນ ໂຕນີ້ຄູນເຂົ້າໄປໃສ່ນີ້ ໂຕນີ້ຄູນຂຶ້ນໄປໃສ່ນີ້ ເຮົາຈະໄດ້ P1 ສ່ວນ P2 ເທົ່າກັບຫຍັງ? ເທົ່າກັບ U1 ກຳລັງສອງຄູນໃຫ້ R ສ່ວນໃຫ້ U2 ກຳລັງສອງຄູນໃຫ້ R ຄື R ນີ້ອາຈານຈະບໍ່ໄດ້ໃສ່ເປັນ R1 R2 ເນື່ອງຈາກຫຍັງ? ເນື່ອງຈາກວ່າເຕົາໄຟຟ້າທີ່ເຮົາກຳລັງເວົ້າເຖິງ ເປັນເຕົາໄຟຟ້າໜ່ວຍດຽວກັນ ເປັນເຕົາໄຟຟ້າໜ່ວຍດຽວກັນ. ເມື່ອເປັນເຕົາໄຟຟ້າໜ່ວຍດຽວກັນ ສະແດງວ່າຫຍັງ? ສະແດງວ່າມັນຈະມີຄວາມຕ້ານທີ່ທໍ່ກັນ. ເມື່ອມີຄວາມຕ້ານທໍ່ກັນ ອາຈານກໍເລີຍບໍ່ໄດ້ຈຳແນກເປັນ R1 R2 ຊີ້ນະເນາະ. ເມື່ອມີຄວາມຕ້ານທໍ່ກັນ ມາຮອດຈຸດນີ້ປຶບ ເຮົາສາມາດຕັດກັນໄດ້ ມັນຄືກັນເດ້ເນາະ. ສະແດງວ່າຫຍັງ? ສະແດງວ່າເຮົາຈະໄດ້ສູດທີ່ເຫຼືອກໍຄື P1 ສ່ວນ P2 ຈະເທົ່າກັບ U1 ກຳລັງສອງສ່ວນ U2 ກຳລັງສອງເນາະ. ໂອເຄ ມາຮອດຈຸດນີ້ເຮົາສາມາດຖອນເອົາ P2 ໄດ້ P2 ເທົ່າກັບຫຍັງ? P2 ຈະເທົ່າກັບ P1 ຄູນໃຫ້ U2 ກຳລັງສອງ ແລ້ວມາສ່ວນໃຫ້ U1 ກຳລັງສອງ ສ່ວນໃຫ້ U1 ກຳລັງສອງ. ຂຽນຕໍ່ ຂຽນຕໍ່ ອັນນີ້ແມ່ນໜຶ່ງໃນວິທີເດີນະ ຫຼືວ່າເຮົາອາດຈະແກ້ວິທີອື່ນກໍໄດ້ນະ ແກ້ວິທີອື່ນກໍໄດ້ນະ. ໂອເຄ ແທນຄ່າ ແທນຄ່າ ເຮົາຈະໄດ້ P2 P2 ເທົ່າກັບ P1 P1 ແມ່ນ 1000 1000 ຄູນໃຫ້ U2 U2 ແມ່ນ 110 ທັງໝົດກຳລັງສອງເນາະ ມາສ່ວນໃຫ້ຫຍັງ? ສ່ວນໃຫ້ກັບ 220 ທັງໝົດກຳລັງສອງເນາະ. ເຮົາຈະໄດ້ P2 ເທົ່າກັບເທົ່າໃດ? P2 110 ຄູນກັນ ແລ້ວມາຄູນໃຫ້ກັບ 1000 ມາຫານໃຫ້ກັບ 48400 ອອກຢູ່ 250 ສະແດງວ່າ P2 ຂອງເຮົາອອກຢູ່ 250 ວັດ. ຄຳຕອບຄື 250 ວັດ ມີບໍ່? ຂໍ້ ຂ ໄຂ່ ຂໍ້ ຂ ໄຂ່ ເນາະ. ອັນນີ້ແມ່ນໜຶ່ງໃນວິທີເດີ ຄືວິທີຂອງອາຈານແມ່ນຂຽນສົມຜົນທີໜຶ່ງ ແລະ ສົມຜົນທີສອງ ຫຼັງຈາກນັ້ນເອົາມາຫານກັນ ຫຼືບາງຄົນອາດຈະເຫັນແບບນີ້ໄດ້ ກໍຄືຈາກສູດນີ້ ຖອນເອົາ R ຖອນເອົາ R ເມື່ອໄດ້ R ມາຂຽນເປັນສົມຜົນອີກສົມຜົນໜຶ່ງ ມາແທນ R ໃສ່ນີ້ ແລ້ວຄິດໄລ່ຊອກຫາ P2 ກໍໄດ້ຄືກັນເນາະ ໄດ້ຄືກັນ ອອກຄືກັນເນາະ. ມີແຕ່ເບິ່ງເອົາວ່າເຮົາຖະໜັດໂຕໃດ ເຮົາເຂົ້າໃຈໂຕໃດກໍເອົາໂຕນັ້ນເນາະ. ອັນນັ້ນເປັນຂໍ້ທີຫ້າ. ຕໍ່ໄປຂໍ້ທີຫົກ ຂໍ້ທີຫົກແມ່ນໄຟຟ້າກະແສສະຫຼັບ. ຂໍ້ທີຫົກແມ່ນໄຟຟ້າກະແສສະຫຼັບ. ຂໍ້ທີຫົກນີ້ເພິ່ນໃຫ້ຜົນລົບລະດັບໄຟຟ້າສະຫຼັບ U ເທົ່າກັບ 150 ຮາກ 2 ຊິນ 100 PT ຫົວໜ່ວຍເປັນໂວນເນາະ. ຄ່າມີຜົນຂອງມັນແມ່ນເທົ່າໃດ? ຄ່າມີຜົນກໍຄືເປັນຄ່າມີຜົນຂອງຜົນລົບຫັ້ນເນາະ. ໂອເຄ ເພິ່ນໃຫ້ ອາຈານຈະຂຽນຂໍ້ມູນທີ່ເພິ່ນໃຫ້ກ່ອນ. ເພິ່ນໃຫ້ U ກໍຄືຜົນລົບລະດັບໄຟຟ້າທັນທີນະ ຜົນລົບລະດັບໄຟຟ້າທີ່ປ່ຽນແປງຕາມເວລາ ຜົນລົບລະດັບໄຟຟ້າທັນທີແມ່ນດຽວກັນ ເທົ່າກັບ 150 ຮາກ 2 ຊິນ 100 PT ຫົວໜ່ວຍເປັນໂວນ ແລ້ວຖາມຫາ URMS ວ່າມັນເທົ່າເທົ່າໃດ ຜົນລົບໄຟຟ້າມີຜົນເນາະ. ຢາກຮູ້ວ່າມັນເທົ່າເທົ່າໃດ ເຮົາກໍພຽງແຕ່ໃຊ້ສູດໃນການຊອກຫາມັນ. ເຮົາມີສູດຫຍັງ? ເຮົາມີສູດຈາກ URMS ນັ້ນເທົ່າກັບຫຍັງ? ເທົ່າກັບ U max ສ່ວນ ສ່ວນຮາກສອງ ເທົ່າກັບ U max ສ່ວນຮາກສອງ ເທົ່າກັບ U max ສ່ວນຮາກສອງ. U max ເທົ່າກັບເທົ່າໃດລະ? U max ເທົ່າກັບເທົ່າໃດລະ? U max ເຮົາພຽງແຕ່ເບິ່ງຈາກສົມຜົນ ນີ້ຄືຄ່າຂອງ U max ແມ່ນບໍ່? ນີ້ຄືຄ່າຂອງ U max. ອາຈານຄິດວ່າຖ້າຫາກວ່າໃຜທີ່ຕິດຕາມວິດີໂອມາຕັ້ງແຕ່ທຳອິດມາຈົນຮອດນີ້ນະ ສາມາດເບິ່ງອອກແລ້ວວ່ານີ້ຄືຄ່າຂອງ U max. U max ມັນເທົ່າກັບ 150 ຮາກສອງເນາະ. ອາຈານຈະແທນຊະເລີຍ ອາຈານຈະບໍ່ເວົ້າຫຼາຍ. U max ເທົ່າ 150 ຮາກສອງ 150 ຮາກສອງ ຮາກສອງ ມາສ່ວນໃຫ້ກັບຫຍັງ? ສ່ວນໃຫ້ກັບຮາກສອງທີ່ຢູ່ໃນສູດ. ຮາກສອງກັບຮາກສອງຕັດກັນ ເຮົາຈະໄດ້ U RMS ຂອງເຮົາຫັ້ນເທົ່າກັບ 150 ໂວນ. ຄຳຕອບຄື 150 ໂວນ. ນີ້ ໂອເຄ ຄຳຕອບ 150 ໂວນ ຂໍ້ ຄ ຄວາຍ ຂໍ້ ຄ ຄວາຍນະ. ໄປເບິ່ງຂໍ້ທີເຈັດ ຂໍ້ທີເຈັດກັບຂໍ້ທີແປດເປັນທິດສະດີ ຢູ່ໃນບົດຮຽນເລື່ອງໄຟຟ້າແມ່ເຫຼັກ. ຂໍ້ທີເຈັດ ຕາມຮູບຮູບນີ້ ຮູບຮູບນີ້ໝາຍເຖິງຮູບນີ້ເດ້. ອັນນີ້ບໍ່ແມ່ນ ອັນນີ້ຕົວເສີມທີ່ອາຈານຈະເອົາມາແນະນຳພວກເຮົາ. ຕາມຮູບຮູບນີ້ ຮູບນີ້ໝາຍເຖິງຮູບນີ້ນະ. ຂໍ້ໃດແມ່ນທິດຂອງຄວາມແຮງແມ່ເຫຼັກທີ່ກະທົບໃສ່ໂລຫະນຳໄຟຟ້າ AB? ທິດຄວາມແຮງແມ່ເຫຼັກທີ່ກະທົບໃສ່ໂລຫະທີ່ນຳໄຟຟ້າ AB ນະ. ກ ໄກ່ ຊີ້ຂຶ້ນເທິງໜ້າເຈ້ຍ ຊີ້ຂຶ້ນເທິງໜ້າເຈ້ຍ ໝາຍເຖິງຊີ້ຂຶ້ນຈັ່ງຊີ້ ໄດ້. ຂ ໄຂ່ ຊີ້ລົງລຸ່ມ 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 ໝາຍເຖິງຈັ່ງຊີ້. ຄ ຄວາຍ ຊີ້ເຂົ້າໃນໜ້າເຈ້ຍ ຊີ້ເຂົ້າໃນໜ້າເຈ້ຍ ຜົມຈະເຮັດເປັນຈັ່ງຊີ້. ສັນຍະລັກອັນນີ້ເປັນສັນຍະລັກຂອງຊີ້ເຂົ້າເນາະ. ງ ງົວ ຊີ້ອອກ ຊີ້ອອກ ໝາຍເຖິງຊີ້ຈັ່ງຊີ້ ຊີ້ອອກ ຈ້ຳເມັດທາງກາງດ້ວຍວົງມົນ. ສັນຍະລັກນີ້ບົ່ງບອກວ່າ ເຮີ້ຍ ມັນຊີ້ອອກ. ແລ້ວຖ້າເຮົາໃສ່ເປັນ F ສະແດງວ່າຫຍັງ? ສະແດງວ່າຄວາມແຮງຊີ້ອອກ. ຈັ່ງຊີ້ສະແດງວ່າແຮງຊີ້ເຂົ້າ, ຈັ່ງຊີ້ສະແດງວ່າແຮງຊີ້ຂຶ້ນ, ຈັ່ງຊີ້ສະແດງວ່າແຮງຊີ້ລົງເນາະ. ອັນນີ້ແມ່ນສັນຍະລັກທີ່ເຮົາຮຽນກັນໃນຫ້ອງ. ໂອເຄ ບັດນີ້ເຮົາມາເບິ່ງວ່າຄວາມແຮງທີ່ກະທົບໃສ່ສາຍນຳໂຕນີ້ນີ້ຈະຊີ້ທາງໃດເນາະ. ຄືອີງຕາມບົດຮຽນຫັ້ນ ອີງຕາມບົດຮຽນ ຖ້າຫາກວ່າເຮົາວາງສາຍນຳໄຟຟ້າຢູ່ໃນບໍລິເວນທີ່ມີທົ່ງແມ່ເຫຼັກ ແລ້ວມີກະແສໄຟຟ້າໄຫຼຜ່ານ, ສາຍນຳດັ່ງກ່າວຈະຖືກຄວາມແຮງກະທົບໃສ່ ແລະ ຄວາມແຮງທີ່ກະທົບໃສ່ສາມາດກຳນົດໄດ້ໂດຍອີງໃສ່ຫຼັກການມືຂວາ. ເຊິ່ງຫຼັກການມືຂວາຫັ້ນ ແຕ່ລະໂຮງຮຽນອາດຈະກຳນົດບໍ່ຄືກັນ. ບາງໂຮງຮຽນອາດຈະເຮັດຈັ່ງຊີ້ ເຮັດຈັ່ງຊີ້, ບາງໂຮງຮຽນອາດຈະເຮັດຈັ່ງຊີ້ເນາະ, ເຮັດຈັ່ງຊີ້ກໍໄດ້ ແລ້ວແຕ່ຖະໜັດເດີ. ແຕ່ວ່າຄືອາຈານນີ້ເຮັດແບບນີ້ມັນສະດວກກວ່າ. ໃນ ມ.7 ສ່ວນໃຫຍ່ຖ້າເຮັດແບບນີ້ນະ ເຮົາຊິບໍ່ງົງເນາະ, ເຮົາຊິບໍ່ງົງ ເພາະວ່າໃນ ມ.7 ນີ້ບົດຮຽນມັນຄ່ອນຂ້າງທີ່ຈະຫຼາຍນະ. ເພາະສະນັ້ນແລ້ວ ເວລາທີ່ອາຈານສອນນີ້ ອາຈານຈະແນະນຳໃຫ້ກຳນົດແບບນີ້ ໂດຍທີ່ມີວິທີການກຳນົດຈັ່ງຊີ້ ມີວິທີການກຳນົດຈັ່ງຊີ້ ຄືນິ້ວທັງສີ່ນີ້ ນິ້ວທັງສີ່ແມ່ນເປັນນິ້ວທີ່ຊີ້ບອກທິດການໄຫຼຂອງກະແສໄຟຟ້າ. ໝາຍເຖິງນິ້ວທັງສີ່ນີ້ ໃຫ້ເຮົາຊີ້ໄປຕາມທິດການໄຫຼຂອງກະແສ. ນິ້ວທັງສີ່ນີ້ຊີ້ໄປຕາມທິດການໄຫຼຂອງກະແສນະ. ນິ້ວໂປ້ ນິ້ວໂປ້ແມ່ນນິ້ວທີ່ຊີ້ບອກທິດທາງຂອງຄວາມແຮງແມ່ເຫຼັກທີ່ກະທົບໃສ່ສາຍນຳເນາະ. ຝ່າມື ທິດການປິ່ນຂອງຝ່າມືຫັ້ນນະ ຝ່າມືນີ້ນະ ໃຫ້ປິ່ນໄປຕາມທິດທາງຂອງທົ່ງແມ່ເຫຼັກ. ໝາຍເຖິງທົ່ງແມ່ເຫຼັກຊີ້ໄປທາງໃດ ໃຫ້ຝ່າມືປິ່ນໄປທາງນັ້ນ. ກະແສໄຫຼໄປທາງໃດ ໃຫ້ນິ້ວທັງສີ່ຊີ້ໄປທາງນັ້ນ. ແລ້ວເຮົາຈະເຫັນ ອັນນ່າ ທິດຂອງນິ້ວໂປ້ ທິດຂອງນິ້ວໂປ້ຈະເປັນທິດຊີ້ບອກທິດທາງຂອງຄວາມແຮງທີ່ກະທົບໃສ່ສາຍນຳເນາະ. ໄດ້ ກໍລະນີທີ່ເຮົາວາງມືຈັ່ງຊີ້ ຝ່າມືນີ້ປິ່ນໄປທາງຂວາ. ຄັນຝ່າມືປິ່ນໄປທາງຂວາ ສະແດງວ່າຫຍັງ? ສະແດງວ່າທົ່ງແມ່ເຫຼັກກຳລັງຊີ້ຈັ່ງຊີ້ ນີ້ທົ່ງແມ່ເຫຼັກນີ້ ຕົວ B ກະແສນີ້ໄຫຼຂຶ້ນ ກະແສນີ້ໄຫຼຂຶ້ນ. ໄດ້ ນິ້ວໂປ້ນີ້ຊີ້ເຂົ້າໃນ ນິ້ວໂປ້ຊີ້ເຂົ້າໃນ ສະແດງວ່າຫຍັງ? ສະແດງວ່າຄວາມແຮງນີ້ຊີ້ເຂົ້າ ນີ້ນະເນາະ. ອັນນີ້ແມ່ນວິທີການກຳນົດເນາະ. ໂອເຄ ບາດນີ້ໃນການກຳນົດຄວາມແຮງທີ່ກະທົບໃສ່ສາຍນຳຫັ້ນ ເຮົາກໍຕ້ອງຮູ້ທິດຂອງຖົງແມ່ເຫຼັກເສຍກ່ອນເນາະ. ເພິ່ນໃຫ້ແມ່ເຫຼັກມາ ທາງເທິງເປັນແມ່ເຫຼັກຂົ້ວເໜືອ ທາງລຸ່ມເປັນແມ່ເຫຼັກຂົ້ວໃຕ້ ເພິ່ນໃຫ້ແມ່ເຫຼັກມາຈັ່ງຊີ້. ຄັນເພິ່ນໃຫ້ແມ່ເຫຼັກມາຈັ່ງຊີ້ ກໍສະແດງວ່າຫຍັງ? ສະແດງວ່າຖົງແມ່ເຫຼັກຊີ້ ຖົງແມ່ເຫຼັກຊີ້ຈັ່ງຊີ້ນະ. ຖົງແມ່ເຫຼັກຊີ້ຈັ່ງຊີ້ ຖົງແມ່ເຫຼັກຊີ້ລົງ ຖົງແມ່ເຫຼັກຊີ້ລົງ ກະແສໄຟຟ້າຊີ້ໄປທາງ ກະແສໄຟຟ້າຊີ້ໄປທາງຂວາ ກະແສໄຟຟ້າຊີ້ໄປທາງຂວາ. ໂອເຄ ເຮົາຊິວາງມືຈັ່ງໃດລະ? ວາງມືຈັ່ງໃດລະເນາະ? ຄືໂຕນີ້ນີ້ ເຮົາສາມາດວາງມືຈັ່ງຊີ້ໄດ້ ນີ້ນະ ວາງມືຈັ່ງຊີ້ໄດ້ ນີ້ ແມ່ນບໍ່ລະ? ເຮົາກໍພຽງແຕ່ວາງມືໃຫ້ນິ້ວທັງສີ່ຊີ້ໄປຕາມທິດການໄຫຼຂອງກະແສ ນີ້ ນິ້ວທັງສີ່ຊີ້ໄປຕາມທິດການໄຫຼຂອງກະແສ ນີ້ເດ້ ແມ່ນບໍ່ລະ? ຝ່າມືນີ້ປິ່ນໄປຕາມທິດທາງຂອງຖົງແມ່ເຫຼັກ ຝ່າມືປິ່ນໄປຕາມທິດທາງຂອງຖົງແມ່ເຫຼັກ ໄດ້ ຝ່າມືປິ່ນໄປຕາມທິດທາງຂອງຖົງແມ່ເຫຼັກ. ນິ້ວໂປ້ຊີ້ໄປທາງໃດ? ນິ້ວໂປ້ຈະຊີ້ເຂົ້າ. ສະແດງວ່າຫຍັງ? ສະແດງວ່າຄວາມແຮງທີ່ກະທົບໃສ່ທ່ອນຕົວນຳ AB ນີ້ ຈະມີທິດຊີ້ເຂົ້າຫາໜ້າເຈ້ຍ ຈະມີທິດຊີ້ເຂົ້າຫາໜ້າເຈ້ຍ ເຫັນບໍ່? ຝ່າມືຕ້ອງປິ່ນໄປຕາມທິດທາງຂອງຖົງແມ່ເຫຼັກ. ນິ້ວທັງສີ່ຊີ້ໄປຕາມທິດການໄຫຼຂອງກະແສໄຟຟ້າ. ກະແສໄຟຟ້າໄຫຼຈາກ A ໄປ B ເພາະສະນັ້ນນິ້ວມືທັງສີ່ຈະຊີ້ປິ່ນຈາກ A ໄປຫາ B. ເຫັນບໍ່? ເຫັນບໍ່ວ່ານິ້ວໂປ້ເຮົາຊີ້ເຂົ້າ ສະແດງວ່າຫຍັງ? ສະແດງວ່າແຮງທີ່ກະທົບໃສ່ສາຍນຳດັ່ງກ່າວ ຈະມີທິດຊີ້ເຂົ້າຫາໜ້າເຈ້ຍ. ຕອບຈັ່ງຊັ້ນນະ. ໂອເຄ ອາຈານຈະວາງຈັ່ງຊີ້ ວາງຊີ້ໄດ້ບໍ່ນີ້? ໄດ້ ວາງຊີ້ ນີ້ນະ. ອາດຈະໃສ່ຂໍ້ມູນຕື່ມ. ນີ້ຄືທິດຂອງ B ນີ້ຄືທິດຂອງ I. ນິ້ວໂປ້ຊີ້ເຂົ້າ ນິ້ວໂປ້ຊີ້ເຂົ້າ ເປັນທິດຂອງ F ນີ້ທິດຂອງ I ນີ້ທິດຂອງ B ໄດ້ ນິ້ວໂປ້ຊີ້ເຂົ້າ ສະແດງວ່າຫຍັງ? ສະແດງວ່າແຮງແມ່ເຫຼັກທີ່ກະທົບໃສ່ທ່ອນຕົວນຳ AB ນີ້ ຊີ້ເຂົ້າໃນໜ້າເຈ້ຍ. ຄຳຕອບຄື ຂໍ້ຄວາຍ. ມາເບິ່ງຂໍ້ແປດ ຂໍ້ແປດ ຂໍ້ໃດແມ່ນຄຸນລັກສະນະຂອງໝໍ້ແປງຜ່ອນ? ໂອເຄ ຄືໝໍ້ແປງຂອງເຮົາຫັ້ນມີຢູ່ສອງປະເພດ ໝໍ້ແປງເພີ່ມກັບໝໍ້ແປງຜ່ອນ. ໝໍ້ແປງເພີ່ມກັບໝໍ້ແປງຜ່ອນ. ໝໍ້ແປງເພີ່ມກໍຄືເປັນໝໍ້ແປງທີ່ໃຊ້ໄວ້ຍົກລະດັບໄຟຟ້າ ຍົກຜົນລົບລະດັບໄຟຟ້າໃຫ້ສູງຂຶ້ນ ຫຼືເວົ້າອີກຢ່າງໜຶ່ງວ່າໃຊ້ໄວ້ຍົກແຮງດັນໃຫ້ສູງຂຶ້ນເນາະ. ອັນນັ້ນເປັນໝໍ້ແປງເພີ່ມ. ສ່ວນໝໍ້ແປງຜ່ອນຫັ້ນ ເປັນໝໍ້ແປງທີ່ໃຊ້ໄວ້ປັບແຮງດັນໄຟຟ້າໃຫ້ຕ່ຳລົງ ກໍຄືປັບຕົວຄ່າຂອງຕົວ U ໃຫ້ຕ່ຳລົງ ເປັນໝໍ້ແປງຜ່ອນເນາະ. ເຊິ່ງຈາກການພົວພັນຕົວນີ້ ຈາກການພົວພັນຕົວນີ້ U1 ສ່ວນ U2 ເທົ່າກັບ N1 ສ່ວນ N2. ຈາກການພົວພັນຕົວນີ້ ເຮົາຈະເຫັນວ່າຜົນລົບລະດັບໄຟຟ້າ ຜົນລົບລະດັບໄຟຟ້າຈະເປັນອັດຕາສ່ວນພົວພັນກົງກັບຈຳນວນຮອບຂອງກໍ້ສາຍ. ຜົນລົບລະດັບໄຟຟ້າເປັນອັດຕາສ່ວນພົວພັນກົງກັບຈຳນວນຮອບຂອງກໍ້ສາຍ. ສະແດງວ່າຫຍັງ? ສະແດງວ່າຖ້າຫາກວ່າຈຳນວນຮອບຂອງກໍ້ສາຍໜ້ອຍ ຜົນລົບຈະໜ້ອຍ. ຈຳນວນຮອບຂອງກໍ້ສາຍຫຼາຍ ຜົນລົບຈະຫຼາຍເນາະ. ດຽວນີ້ໝໍ້ແປງນີ້ເປັນໝໍ້ແປງຜ່ອນ. ໝໍ້ແປງຜ່ອນສະແດງວ່າຫຍັງ? ສະແດງວ່າຜົນລົບທີ່ເພິ່ນປັບຫັ້ນນະ ຈະໜ້ອຍກວ່າຜົນລົບທີ່ໃຫ້ເຂົ້າໄປ. ໂອເຄ ລອງອ່ານເບິ່ງເດີ້. ຂໍ້ໃດແມ່ນຄຸນລັກສະນະຂອງໝໍ້ແປງຜ່ອນ? ກ ໄກ່ ຈຳນວນຮອບກໍ້ສາຍຕົ້ນຫຼາຍກວ່າຈຳນວນຮອບກໍ້ສາຍສຳຮອງ. ຂ ໄຂ່ ຈຳນວນຮອບກໍ້ສາຍຕົ້ນໜ້ອຍກວ່າຈຳນວນຮອບຂອງກໍ້ສາຍສຳຮອງ. ຄ ຄວາຍ ຈຳນວນຮອບຂອງກໍ້ສາຍສຳຮອງຫຼາຍກວ່າຈຳນວນຮອບຂອງກໍ້ສາຍຕົ້ນ. ງ ງົວ ຈຳນວນຮອບຂອງກໍ້ສາຍສຳຮອງເທົ່າກັບຈຳນວນຮອບຂອງກໍ້ສາຍຕົ້ນ. ຄືຂອງ ງ ງົວນີ້ເປັນໄປບໍ່ໄດ້ແນ່ນອນ. ຄືໝໍ້ແປງນີ້ຈະມີກໍ້ສາຍຢູ່ສອງກໍ້ເນາະ ແລະ ແຕ່ລະກໍ້ຈະມີຈຳນວນຮອບທີ່ບໍ່ທໍ່ກັນເນາະ. ຄືຢູ່ໃນເນື້ອໃນທີ່ອາຈານສອນສຳລັບເລື່ອງຂອງໝໍ້ແປງໄຟຟ້ານີ້ ອາຈານຈະກຳນົດໄວ້ລະອຽດເລີຍວ່າແບບໃດເອີ້ນວ່າໝໍ້ແປງເພີ່ມ ແບບໃດເອີ້ນວ່າໝໍ້ແປງຜ່ອນເນາະ. ຖ້າຫາກວ່າໃຜໄດ້ຮຽນຫັ້ນ ກໍຈະສາມາດຕອບຄຳຖາມຂໍ້ນີ້ໄດ້ເລີຍເນາະ. ໂອເຄ ຄືຄຳຕອບຂອງຂໍ້ນີ້ນີ້ນະ ລັກສະນະຂອງໝໍ້ແປງຜ່ອນກໍຄື ເປັນໝໍ້ແປງທີ່ມີຈຳນວນຮອບຂອງກໍ້ສາຍສຳຮອງຫັ້ນນະ ໜ້ອຍກວ່າຈຳນວນຮອບຂອງກໍ້ສາຍຕົ້ນ. ຈຳນວນຮອບຂອງກໍ້ສາຍສຳຮອງໜ້ອຍກວ່າຈຳນວນຮອບຂອງກໍ້ສາຍຕົ້ນ. ເນາະ. ເມື່ອຈຳນວນຮອບຂອງກໍ້ສາຍສຳຮອງໜ້ອຍກວ່າຈຳນວນຮອບຂອງກໍ້ສາຍຕົ້ນ, ມັນຈະເຮັດໃຫ້ຜົນລົບລະດັບໄຟຟ້າຂອງກໍ້ສາຍສຳຮອງຫັ້ນໜ້ອຍກວ່າຜົນລົບລະດັບໄຟຟ້າຂອງກໍ້ສາຍຕົ້ນ ແລະ ຜົນລົບລະດັບໄຟຟ້າຂອງກໍ້ສາຍສຳຮອງທີ່ໜ້ອຍກວ່າຜົນລົບລະດັບໄຟຟ້າຂອງກໍ້ສາຍຕົ້ນນີ້ແຫຼະ ເພິ່ນເອີ້ນໝໍ້ແປງດັ່ງກ່າວເປັນໝໍ້ແປງຜ່ອນ. ໄດ້ ໝໍ້ແປງຜ່ອນ ໝໍ້ແປງຜ່ອນ ເປັນໝໍ້ແປງທີ່ ຂຽນງາມໆ ໝໍ້ແປງຜ່ອນ ໝໍ້ແປງຜ່ອນ ເປັນໝໍ້ແປງທີ່ມີຈຳນວນຮອບຂອງກໍ້ສາຍສຳຮອງໜ້ອຍກວ່າຈຳນວນຮອບຂອງກໍ້ສາຍຕົ້ນ ແລະ ເປັນໝໍ້ແປງທີ່ມີຜົນລົບລະດັບໄຟຟ້າຢູ່ກໍ້ສາຍສຳຮອງໜ້ອຍກວ່າຜົນລົບລະດັບໄຟຟ້າຂອງກໍ້ສາຍຕົ້ນ. ສ່ວນໝໍ້ແປງເພີ່ມ ໝໍ້ແປງເພີ່ມມັນຈະຕ່າງ. ໝໍ້ແປງເພີ່ມນີ້ຈະມີຈຳນວນຮອບຂອງກໍ້ສາຍສຳຮອງຫຼາຍກວ່າຈຳນວນຮອບຂອງກໍ້ສາຍຕົ້ນ. ນີ້ຄືສິ່ງທີ່ອາຈານສະຫຼຸບໄວ້ໃນຕອນທີ່ອາຈານສອນເນາະ. ແລະ ແນ່ນອນ ເນື່ອງຈາກມັນເປັນໝໍ້ແປງເພີ່ມ, ສະນັ້ນແລ້ວຜົນລົບລະດັບໄຟຟ້າຂອງກໍ້ສາຍສຳຮອງຈະຫຼາຍກວ່າຜົນລົບລະດັບໄຟຟ້າຂອງກໍ້ສາຍຕົ້ນນີ້ນະ. ນີ້ຄືຄຸນລັກສະນະຂອງໝໍ້ແປງ ລະຫວ່າງໝໍ້ແປງເພີ່ມກັບໝໍ້ແປງຜ່ອນເນາະ. ສະນັ້ນຄຳຕອບທີ່ຖືກຕ້ອງສຳລັບຂໍ້ 8 ກໍຄື ຈຳນວນຮອບຂອງກໍ້ສາຍຕົ້ນຫຼາຍກວ່າຈຳນວນຮອບຂອງກໍ້ສາຍສຳຮອງ. ຄວາມໝາຍກໍຄືຈຳນວນຮອບຂອງກໍ້ສາຍສຳຮອງໜ້ອຍກວ່າຈຳນວນຮອບຂອງກໍ້ສາຍຕົ້ນນັ້ນແຫຼະ ເຫັນບໍ່? ມັນຈະຖືກກັບຄຸນລັກສະນະຕົວນີ້ເລີຍເນາະ. ນັ້ນຄືຂໍ້ທີ 8. ໄປຕໍ່ຂໍ້ທີ 9. ຂໍ້ທີ 9 ແມ່ນເຂົາເຈົ້າໃຫ້ເຮົາຂຽນສົມຜົນຂອງກະແສໄຟຟ້າ. ຂໍ້ໃດແມ່ນສົມຜົນກະແສໄຟຟ້າສະຫຼັບ ທີ່ມີຄ່າມີຜົນແມ່ນເທົ່ານີ້ ຄວາມຖີ່ເທົ່ານີ້. ໂອເຄ ຄືໃນການຂຽນສົມຜົນກະແສໄຟຟ້ານີ້ ຢູ່ໃນບົດເສັງຈົບຊັ້ນສົກຮຽນ 2022-23 ກໍມີຄືກັນເນາະ. ໂອເຄ ດຽວນີ້ເຮົາຮູ້ຂໍ້ມູນນີ້ກ່ອນ ຂຽນຂໍ້ມູນທີ່ຮູ້ກ່ອນ. ຂໍ້ມູນທີ່ຮູ້ຄື ເຮົາມີກະແສໄຟຟ້າມີຜົນ ກະແສໄຟຟ້າມີຜົນເທົ່າກັບຮາກ 2 ແອມແປ ແລະ ມີຄວາມຖີ່ ຄວາມຖີ່ແມ່ນ 50 ເຮີດເນາະ. ຖາມຫາສົມຜົນຂອງກະແສໄຟຟ້າ ສົມຜົນກະແສໄຟຟ້າຄືຖາມຫາ I I ຫ້ອຍ T I ຫ້ອຍ T ກໍຄືກະແສໄຟຟ້າທີ່ປ່ຽນແປງຕາມເວລານະ. ເຊິ່ງໃນການຂຽນສົມຜົນຂອງກະແສໄຟຟ້ານີ້ ເຮົາຈະຕ້ອງຈື່ຮູບຮ່າງ ຮູບຮ່າງທົ່ວໄປຂອງສົມຜົນກະແສໄຟຟ້າ. ຮູບຮ່າງທົ່ວໄປແມ່ນຫຍັງ? ຮູບຮ່າງທົ່ວໄປກໍຄື I max ຄູນໃຫ້ຊິນໂອເມກາຄູນ T. ນີ້ຄືຮູບຮ່າງທົ່ວໄປຂອງມັນ. ນັ້ນໝາຍຄວາມວ່າໃນການຂຽນສົມຜົນເຮົາ ໃນການຂຽນສົມຜົນນັ້ນ ເຮົາຕ້ອງຊອກຫາ I max ມາໃສ່ນີ້ ຊອກຫາໂອເມກາມາໃສ່ນີ້ເນາະ ແລະ ນີ້ຄືວິທີການຊອກ ນີ້ຄືວິທີການຊອກ. ໄດ້ ໄປຊອກຫາ I max ກ່ອນ ຊອກຫາ I max ຊອກຫາ I max ຈາກໃສ? ຈາກສູດ I ມີຜົນເທົ່າກັບ I max ສ່ວນຮາກ 2 ແມ່ນຕະ ທີ່ເຮົາໄດ້ຮຽນນະ. I ມີຜົນເທົ່າ I max ສ່ວນຮາກ 2 ຖອນເອົາ I max I max ຈະເທົ່າກັບ I ມີຜົນຄູນໃຫ້ຮາກ 2 ແທນຄ່າໃສ່ I ມີຜົນເທົ່າກັບເທົ່າໃດລະ? I ມີຜົນເທົ່າກັບຮາກ 2 ມາຄູນໃຫ້ກັບຮາກ 2 ໄດ້ ຮາກ 2 ຄູນຮາກ 2 ຈະໄດ້ເປັນຮາກ 2 ຂອງ 2 ກຳລັງ 2 ຮາກຕັດກັບກຳລັງຈະໄດ້ I max ເທົ່າກັບ 2 ແອມແປ. ນີ້ຄືຄ່າຂອງ I max ນີ້ຄືຄ່າຂອງ I max. ແລ້ວໄປ ບາດນີ້ເຮົາມາຊອກຫາໂອເມກາ ບາດນີ້ນະ ໂອເມກາ ໂອເມກາເທົ່າກັບເທົ່າໃດລະ? ໃນບົດແກ້ປີ 2022-23 ອາຈານຂຽນສູດໂອເມກາໃຫ້. ສູດໂອເມກາກໍຄື ໂອເມກາເທົ່າກັບ 2 ປີ F ອັນນີ້ເປັນສູດທີ 1. ສູດທີ 2 ແມ່ນໂອເມກາເທົ່າກັບ 2 ປີສ່ວນ T ນີ້ຄືສູດທີ 2. ອັນນີ້ແມ່ນເຂົາເຈົ້າໃຫ້ F ມາ ເພາະສະນັ້ນແລ້ວສູດໂອເມກາ ອາຈານຈະໃຊ້ສູດໂອເມກາເທົ່າກັບ 2 ປີ F ແທນຄ່າໃສ່ ເທົ່າກັບ 2 ຄູນປີ ແລ້ວມາຄູນໃຫ້ກັບ 50 ສະແດງວ່າເຮົາຈະໄດ້ໂອເມກາເທົ່າກັບ 100 ປີ ຫົວໜ່ວຍເປັນລາດຽນຕໍ່ວິ. ໄດ້ຂໍ້ມູນຄົບຖ້ວນ. ເມື່ອໄດ້ຂໍ້ມູນຈັ່ງຊີ້ແລ້ວ ໄດ້ I max ໄດ້ໂອເມກາ ເຮົາກໍພຽງແຕ່ເອົາໄປແທນໃສ່ສົມຜົນທີ 1 ກໍຄືສົມຜົນຂອງຄວາມເຂັ້ມກະແສໄຟຟ້າທັນທີນັ້ນນະ. ເຮົາຈະໄດ້ຫຍັງ? ເຮົາຈະໄດ້ I ທັນທີຂອງເຮົາ I ທັນທີຂອງເຮົາເທົ່າກັບຫຍັງ? I max I max ແມ່ນ 2 ຊິນໂອເມກາ ໂອເມກາແມ່ນ 100 ປີ ແລ້ວກໍມາຄູນດ້ວຍ T ຕາມສູດ ແລະ ນີ້ຄືສົມຜົນ. ຂຽນສົມຜົນຕ້ອງຂຽນຫົວໜ່ວຍນຳ. ສະແດງວ່າສົມຜົນຂອງເຮົາຄືເທົ່າກັບ 2 ຊິນ 100 ປີ T. ຄຳຕອບແມ່ນຂໍ້ໃດລະ? ໄອ້ຍະ ຂອງເຂົາເຈົ້າຂຽນໂອເມກາໃນຮູບແບບບໍ່ມີປີເນາະ ບໍ່ມີປີ. ໂອເຄ ເຮົາກໍພຽງແຕ່ແທນປີດ້ວຍຕົວເລກ. ເມື່ອແທນປີດ້ວຍຕົວເລກ ປີເທົ່າກັບເທົ່າໃດລະ? ປີເທົ່າກັບເທົ່າໃດ? ປີແມ່ນ 3.14. ຄັນແທນປີດ້ວຍ 3.14 ເຮົາຈະໄດ້ສົມຜົນຂອງເຮົາກໍຄືເທົ່າກັບຫຍັງ? 2 ຊິນ ຄູນໃຫ້ 100 ແລ້ວມາຄູນໃຫ້ 3.14 ຄູນ T 100 ຄູນ 3.14 ມັນກໍອອກເປັນ 314. ສະຫຼຸບ ກະແສໄຟຟ້າທັນທີຂອງເຮົາເທົ່າກັບ 2 ຊິນ 314 T ຫົວໜ່ວຍເປັນແອມແປ. ນີ້ຄືຄຳຕອບ ນີ້ຄືຄຳຕອບ ແລະ ມັນກົງກັບຂໍ້ ຄ ຄວາຍເນາະ. ນັ້ນຄືຂໍ້ທີ 9. ໄປຕໍ່ຂໍ້ທີ 10. ຂໍ້ທີ 10 ວາງວັດຖຸຈິງຫ່າງຈາກເລນສວດ 15 ຊັງຕີແມັດ ໄລຍະວັດຖຸຈິງແມ່ນ S ເນາະ. ສະແດງວ່າໃຫ້ S ມາ S ເທົ່າກັບ 15 ຊັງຕີແມັດ. ຮູບທີ່ເກີດຂຶ້ນເປັນຮູບຈິງຢູ່ຫ່າງຈາກເລນ 30 ຊັງຕີແມັດ. ໄລຍະຮູບຫ່າງຈາກເລນ 30 ຊັງຕີແມັດ. ໄລຍະຮູບເປັນ S ຂີດ. ຖາມຫາໄລຍະສຸມ. ໄລຍະສຸມກໍຄືຕົວ F ເນາະ. ເຮົາມີສູດການພົວພັນລະຫວ່າງໄລຍະຮູບ, ໄລຍະສຸມ ແລະ ໄລຍະວັດຖຸດັ່ງນີ້. ຈາກສູດຫຍັງ? ຈາກສູດ 1 ສ່ວນ F ເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດ. ໄດ້. ຖາມຫາໄລຍະສຸມ ແທນຄ່າໃສ່ເລີຍ. ເຮົາຈະໄດ້ 1 ສ່ວນ F ເທົ່າກັບ 1 ສ່ວນ S, 1 ສ່ວນ S ກໍຄື 1 ສ່ວນ 15 ບວກໃຫ້ 1 ສ່ວນ S ຂີດ, S ຂີດລະແມ່ນ 30 ສະແດງວ່າເທົ່າກັບ ບວກໃຫ້ 1 ສ່ວນ 30 ຄູນຮ່ວມ 30. ຄັນເຮົາຄູນຮ່ວມ 30 ເຮົາກໍຊິໄດ້ຫຍັງ? ຄູນຮ່ວມ 30 ເຮົາຕ້ອງຄູນ 2 ໃສ່ນີ້ເນາະ, ຄູນ 2 ໃສ່ນີ້ ກໍຊິໄດ້ 2 ໄດ້ 2 ບວກໃຫ້ 1 ສ່ວນໃຫ້ 30 ເນາະ. ໄດ້ ແປວ່າ 1 ສ່ວນ F ຂອງເຮົາຫັ້ນເທົ່າກັບ 3 ສ່ວນໃຫ້ 30 ຖອນເອົາ F F ກໍຈະເທົ່າກັບ 30 ສ່ວນ 3 ໄດ້ F ເທົ່າກັບ 10 ຊັງຕີແມັດ. ຮູ້ສຶກວ່າຂໍ້ນີ້ອອກຢູ່ໃນສົກຮຽນ 2022-23 ກໍມີຕົວເລກຄືກັນເລີຍ ເປະເລີຍ. ຄຳຕອບ ຂ ຄ ຄວາຍ. ຂໍ້ທີ 11 ກ່ຽວກັບໝໍ້ແປງຄືເກົ່າ. ຂໍ້ທີ 11 ໃຫ້ຫຍັງແດ່? ຂໍ້ 11 ໝໍ້ແປງໄຟຟ້າໜ່ວຍໜຶ່ງ ຕໍ່ໃສ່ລະບົບໄຟ 220 ໂວນ ມີຄວາມເຂັ້ມກະແສໄຟຟ້າແລ່ນຜ່ານກໍສາຍຕົ້ນແມ່ນ 0.3 ແອມແປ. ໂອເຄ ສະແດງວ່າເຮົາມີ U1 U1 ແມ່ນ 220 ໂວນ ແລະ ມີກະແສໄຟຟ້າແລ່ນຜ່ານກໍສາຍຕົ້ນ ກໍຄື I1 I1 ແມ່ນ 0.3 ແອມແປ. ໄດ້ຜົນລົບລະດັບໄຟຟ້າຢູ່ກໍສາຍສຳຮອງແມ່ນ 12 ໂວນ. ໂອ້ ອັນນີ້ສະແດງວ່າເປັນ U2 U2 ແມ່ນ 12 ໂວນ ແລະ ຄວາມເຂັ້ມກະແສໄຟຟ້າຜ່ານກໍສາຍສຳຮອງແມ່ນ 5 ແອມແປ. ອັນນີ້ສະແດງວ່າເປັນ I2 I2 ແມ່ນ 5 ແອມແປ. ຖາມຫາຫຍັງ? ປະສິດທິພາບຂອງໝໍ້ແປງ. ປະສິດທິພາບຂອງໝໍ້ແປງຄືເອຕາ ເອຕາເທົ່າກັບເທົ່າໃດ? ໂອເຄ ສະບາຍແລ້ວຕົວນີ້ ເພາະວ່າຫຍັງ? ເພາະວ່າເຮົາມີສູດຂອງມັນແລ້ວ ຄືຫຍັງ? ຈາກສູດ ເອຕາຫັ້ນເທົ່າກັບຫຍັງ? ເທົ່າກັບ U2 I2 ສ່ວນ U1 I1 ແລ້ວມາຄູນ 100 ໄດ້ ແທນຄ່າ ເອຕາເທົ່າກັບ U2 U2 ແມ່ນ 12 I2 ແມ່ນ 5 ມາສ່ວນໃຫ້ກັບ U1 U1 ແມ່ນ 220 ເນາະ ຄູນໃຫ້ I1 ແມ່ນ 0.3 ແລ້ວຢ່າລືມທີ່ຈະຄູນ 100 ໄດ້ຫຍັງນີ້? 12 ຄູນ 5 ຄູນ 100 ອອກຢູ່ 6000 ເນາະ. I ທາງເທິງນີ້ອອກຢູ່ 6000 6000 ສ່ວນໃຫ້ທາງລຸ່ມ 220 ຄູນ 0.3 ແມ່ນ 66 ເນາະ 66. ສະນັ້ນເຮົາຈະໄດ້ເອຕາຂອງເຮົາເທົ່າກັບ 6000 ຫານໃຫ້ 66 ເດີ ບໍ່ແມ່ນ 60 ຫານໃຫ້ 66 ອອກຢູ່ 90.90 90.90 ເປີເຊັນ. ເອຕາເທົ່າກັບ 90.90 909 ເປີເຊັນເນາະ. ຄຳຕອບຢູ່ນີ້ບໍ່ມີ ມັນກໍຊິທຽບເທົ່າ ທຽບເທົ່າ ທຽບເທົ່າ 91 ໄດ້ ທຽບເທົ່າ 91 ເປີເຊັນໄດ້. ຄຳຕອບນີ້ 91 ເປີເຊັນ ກໍຊິຕົກຢູ່ຂໍ້ ກ ໄກ່ເນາະ. ຂໍ້ທີ 12 ອີກສາມຂໍ້. ຂໍ້ທີ 12 ຄົນສາຍຕາປົກກະຕິເບິ່ງວັດຖຸເຫັນແຈ້ງຊັດເຈນໃກ້ສຸດແມ່ນເທົ່າໃດ? ອອກໃນຫຼາຍໆປີສຳລັບຂໍ້ນີ້. ຄົນສາຍຕາປົກກະຕິເບິ່ງເຫັນວັດຖຸແຈ້ງຊັດເຈນໃກ້ສຸດແມ່ນໄລຍະຫ່າງຈາກຕາຢູ່ 25 ຊັງຕີແມັດ ໂດຍສະເລ່ຍ 25 ຊັງຕີແມັດ ຂໍ້ ຂ ໄຂ່ເນາະ. ໂອເຄ ບັດນີ້ເບິ່ງຂໍ້ທີ 13 ຂໍ້ທີ 13 ວັດຖຸໜຶ່ງສູງ 2 ຊັງຕີແມັດ ວັດຖຸໜຶ່ງສູງ 2 ຊັງຕີແມັດ ສະແດງວ່າເປັນ AB AB ນີ້ເທົ່າ 2 ຊັງຕີແມັດ ວາງຕັ້ງສາກກັບແກນຕົ້ນຂອງເລນສວດ ແລະ ຫ່າງຈາກເລນ 20 ຊັງຕີແມັດ. ນີ້ແມ່ນ S ເທົ່າກັບ 20 ຊັງຕີແມັດ. ຮູບທີ່ເກີດຂຶ້ນເປັນຮູບຈິງ ຫ່າງຈາກເລນ 50 ຊັງຕີແມັດ. O S ຂີດນີ້ເທົ່າກັບ 50 ຊັງຕີແມັດ. ລວງສູງຂອງຮູບແມ່ນເທົ່າໃດ? ລວງສູງຂອງຮູບແມ່ນເທົ່າໃດ? ຖາມຫາ A ຂີດ B ຂີດ. ໂອເຄ ຖາມຫາ A ຂີດ B ຂີດວ່າມັນເທົ່າເທົ່າໃດ. ເຮົາມີສູດນີ້ A ຂີດ B ຂີດສ່ວນ AB ເທົ່າກັບລົບ S ຂີດສ່ວນ S ເທົ່າກັບລົບ S ຂີດສ່ວນ S ແທນຄ່າໃສ່ເລີຍ A ຂີດ B ຂີດສ່ວນ AB AB ແມ່ນ 2 ເທົ່າກັບລົບ S ຂີດ S ຂີດແມ່ນ 50 50 ສ່ວນ S S ແມ່ນ 20 ເນາະ S ແມ່ນ 20. ໂອເຄ ສະແດງວ່າຫຍັງ? ສະແດງວ່າ A ຂີດ B ຂີດຂອງເຮົາຄູນ 2 ຕົວນີ້ຂຶ້ນໄປ ໃສ່ກັບ 50 ອອກຢູ່ລົບ 100 100 ສ່ວນ 20 ເນາະ. ສະແດງວ່າ A ຂີດ B ຂີດຂອງເຮົາຈະອອກຢູ່ລົບ 5 ຊັງຕີແມັດ ລົບ 5 ຊັງຕີແມັດ. ໂອເຄ ຄື A ຂີດ B ຂີດເຮົາອອກຢູ່ລົບ 5 ເນາະ ແທນໃສ່ສູດອອກຢູ່ລົບ 5. ລົບ 5 ນີ້ເປັນໂຕທີ່ເປັນເຄື່ອງໝາຍທີ່ຊີ້ບອກວ່າ ອັນນ່າ ຮູບຂອງວັດຖຸຫັ້ນນະ ມີທິດປີ້ນກັບວັດຖຸ, ໝາຍວ່າທິດທາງຂອງຮູບທີ່ເກີດຂຶ້ນມີທິດປີ້ນກັບວັດຖຸ ເຄື່ອງໝາຍລົບຫັ້ນນະເນາະ. ແລະ ມັນມີຄວາມສູງຢູ່ 5 ຊັງຕີແມັດ. ສະແດງວ່າຫຍັງ? ເຂົາຈະຖາມຫາຄວາມສູງຂອງຮູບແມ່ນເທົ່າໃດ? ກໍຕ້ອງຕອບວ່າ 5 ຊັງຕີແມັດເນາະ. ເຄື່ອງໝາຍລົບບໍ່ຕ້ອງເອົາໄປໃສ່ກໍໄດ້ ເພາະເຄື່ອງໝາຍລົບນີ້ເປັນໂຕທີ່ຊີ້ບອກວ່າ ເຮີ້ຍ ຮູບນີ້ນະ ມີທິດປີ້ນກັບວັດຖຸໃດ ຊີ້ນະ ມັນຈຶ່ງຕິດເຄື່ອງໝາຍລົບເນາະ. ແລ້ວຄຳຕອບຄືຂໍ້ ຂ ໄຂ່ ຄຳຕອບແມ່ນຂໍ້ ຂ ໄຂ່. ແລະ ໃນຂໍ້ທີ 13 ເບິ່ງຂໍ້ທີ 14 ຂໍ້ສຸດທ້າຍ. ຂໍ້ສຸດທ້າຍເປັນຂໍ້ທີ່ກ່ຽວຂ້ອງກັບພະລັງງານກົນຈັກເນາະ. ຮູ້ສຶກວ່າຈະພິມອັນນີ້ຜິດ. ເພິ່ນປ່ອຍກ້ອນ ໄອ້ຍະ ປ່ອຍກ້ອນຫີນເດີນີ້ເດີ. ປ່ອຍກ້ອນຫີນເດີນີ້ເດີ ໄດ້ ໃຫ້ຕົກລົງຈາກລະດັບສູງ ລະດັບສູງ h ເນາະ ທຽບໃສ່ໜ້າດິນ ຢູ່ຈຸດໃດກ້ອນຫີນຈຶ່ງຈະມີພະລັງງານເດີນເຄື່ອນເທົ່າກັບພະລັງງານທ່າຕັ້ງ? ໂອເຄ ອາຈານຊິເຮັດຈັ່ງຊີ້ຊະ ແຕ້ມຮູບຂຶ້ນມາໃຫ້ເຫັນພາບ ອັນນີ້ແມ່ນໜ້າດິນນະ ອັນນີ້ເປັນກ້ອນຫີນນີ້ນະ ເປັນຈຸດປ່ອຍ ແລະ ຕາມຂໍ້ມູນກໍຄືຈຸດປ່ອຍນີ້ເປັນຈຸດທີ່ຫ່າງຈາກໜ້າດິນຢູ່ໄລຍະ h ເນາະ ແລ້ວຖາມວ່າຢູ່ຈຸດໃດກ້ອນຫີນຈຶ່ງຈະມີພະລັງງານເດີນເຄື່ອນເທົ່າກັບພະລັງງານທ່າຕັ້ງເນາະ ກໍຄືຖາມຫາຕຳແໜ່ງຂອງກ້ອນຫີນ ຕອນທີ່ມັນມີພະລັງງານເດີນເຄື່ອນເທົ່າກັບພະລັງງານທ່າຕັ້ງ. ໂອເຄ ກ່ອນເບິດອາຈານຈະສົມມຸດຈັ່ງຊີ້ ອາຈານຈະສົມມຸດໃຫ້ຈຸດທີ່ມັນມີພະລັງງານເດີນເຄື່ອນເທົ່າກັບພະລັງງານທ່າຕັ້ງເປັນຈຸດນີ້ ເປັນຈຸດນີ້ ເປັນຈຸດທີສອງ ຈຸດທີສອງ ອັນນີ້ເປັນຈຸດທີສອງ ສ່ວນຕົວນີ້ເປັນຈຸດທີໜຶ່ງນະ. ສົມມຸດວ່າຈຸດທີ່ວັດຖຸມີພະລັງງານເຄື່ອນເທົ່າກັບພະລັງງານທ່າຕັ້ງເປັນຈຸດທີສອງເດີ ແລະ ຫ່າງຈາກໜ້າດິນຢູ່ໄລຍະ h ຂີດຊະ h ຂີດ. ເຮົາຈະໄປຊອກຫາ h ຂີດກັນວ່າ h ຂີດນີ້ເທົ່າກັບເທົ່າໃດນະ ເພື່ອທີ່ຈະໃຊ້ບອກຕຳແໜ່ງຂອງຕຳແໜ່ງທີສອງຫັ້ນວ່າສູງຈາກພື້ນເທົ່າໃດເນາະ. ໂອເຄ ເຮົາຈະເຮັດຈັ່ງໃດລະ? ເຮົາຈະນຳໃຊ້ກົດເກນຮັກສາພະລັງງານ ຄືຂໍ້ຈັ່ງຊີ້ ເຮົາຈະນຳໃຊ້ກົດເກນຮັກສາພະລັງງານ ນຳໃຊ້ກົດເກນຮັກສາພະລັງງານເນາະ. ນຳໃຊ້ກົດເກນຮັກສາພະລັງງານ. ກົດເກນຮັກສາພະລັງງານແມ່ນຫຍັງ? ກົດເກນຮັກສາພະລັງງານກໍຄື ພະລັງງານລວມຂອງວັດຖຸ ພະລັງງານກົນຈັກກໍຄືພະລັງງານລວມຂອງວັດຖຸຢູ່ຈຸດທີໜຶ່ງ ຈະເທົ່າກັບພະລັງງານລວມຂອງວັດຖຸຢູ່ຈຸດທີສອງ. ໄດ້ ພະລັງງານລວມຂອງວັດຖຸຢູ່ຈຸດທີໜຶ່ງມີພະລັງງານຫຍັງແດ່? ກໍຕ້ອງມີພະລັງງານເດີນເຄື່ອນ ມີພະລັງງານທ່າຕັ້ງນະ ຢູ່ຈຸດທີໜຶ່ງ. ຢູ່ຈຸດທີສອງກໍເຊັ່ນດຽວກັນ ຈະມີພະລັງງານເດີນເຄື່ອນຢູ່ຈຸດທີສອງ ແລະ ກໍມີພະລັງງານທ່າຕັ້ງຢູ່ຈຸດທີສອງ. ຈຸດທີສອງກໍຄືຈຸດນີ້ ຈຸດທີໜຶ່ງກໍຄືຈຸດນີ້ນະ. ໄດ້ ບັດນີ້ເຮົາມາວິເຄາະໄດ້ ບັດນີ້ມາວິເຄາະ ຢູ່ຈຸດທີໜຶ່ງນີ້ ພະລັງງານເດີນເຄື່ອນຢູ່ຈຸດທີໜຶ່ງນີ້ມີບໍ່ນີ້ນະ? ພະລັງງານເດີນເຄື່ອນແມ່ນ E ເທົ່າກັບ 1 ສ່ວນ 2 mv ກຳລັງສອງ. ຢາກຮູ້ວ່າຢູ່ຈຸດທີໜຶ່ງຫັ້ນນະ ວັດຖຸມີພະລັງງານເດີນເຄື່ອນຫຼືບໍ່ ຕ້ອງໄປເບິ່ງວ່າ ເຮີ້ຍ ວັດຖຸນະມີມວນສານ ມີຄວາມໄວບໍ່? ຄວາມໄວກໍຄືຕົວ v ນະ. ວັດຖຸມີຄວາມໄວບໍ່? ຖ້າຫາກວ່າວັດຖຸບໍ່ມີຄວາມໄວຢູ່ຈຸດນັ້ນ ສະແດງວ່າພະລັງເດີນເຄື່ອນເທົ່າສູນເນາະ. ເຊິ່ງຈາກບົດເລກຂໍ້ນີ້ນີ້ ເຂົາເຈົ້າບອກວ່າເພິ່ນປ່ອຍກ້ອນຫີນ. ຄັນຄຳວ່າປ່ອຍ ສະແດງວ່າຫຍັງ? ສະແດງວ່າຄວາມໄວຢູ່ຈຸດນີ້ເປັນສູນເດີ. ຄວາມໄວຢູ່ຈຸດນີ້ເປັນສູນ. ເມື່ອຄວາມໄວຢູ່ຈຸດນີ້ເປັນສູນ ຕົວນີ້ຈະເປັນສູນ. ສະແດງວ່າຫຍັງ? ສະແດງວ່າຢູ່ຈຸດທີໜຶ່ງ ວັດຖຸຈະມີແຕ່ພະລັງງານທ່າຕັ້ງ. ບັດນີ້ເບິ່ງຢູ່ຈຸດທີສອງ ຈຸດທີສອງ ຈຸດທີສອງນີ້ ວັດຖຸມີພະລັງງານເດີນເຄື່ອນບໍ່? ຈຸດທີສອງ ມີບໍ່ພະລັງງານເດີນເຄື່ອນ? ຄຳຕອບຄືມີ ເພາະຢູ່ຈຸດທີສອງນີ້ ວັດຖຸມີຄວາມໄວຕ່າງສູນ, ວັດຖຸມີຄວາມໄວບໍ່ແມ່ນເທົ່າສູນລະ ຕ່າງສູນລະ ແຕ່ວ່າເທົ່າໃດບໍ່ຮູ້ເນາະ. ເມື່ອວັດຖຸມີຄວາມໄວທີ່ບໍ່ແມ່ນສູນ ສະແດງວ່າຫຍັງ? ສະແດງວ່າຢູ່ຈຸດດັ່ງກ່າວມີພະລັງງານເດີນເຄື່ອນເນາະ. ຖາມວ່າມີພະລັງງານທ່າຕັ້ງບໍ່? ແນ່ນອນຕ້ອງມີພະລັງງານທ່າຕັ້ງ ເພາະຢູ່ຕຳແໜ່ງດັ່ງກ່າວເປັນຕຳແໜ່ງທີ່ຫ່າງຈາກໜ້າດິນໄລຍະໃດໜຶ່ງຢູ່ແລ້ວ ຈະມີພະລັງງານທ່າຕັ້ງເນາະ. ເພາະວ່າພະລັງງານທ່າຕັ້ງຂອງເຮົາແມ່ນ EP ເທົ່າກັບ mgh ເນາະ. ຖ້າຫາກວ່າມັນມີລະດັບສູງໃດໜຶ່ງຫ່າງຈາກ ວັດຖຸຢູ່ລະດັບສູງໃດໜຶ່ງຫ່າງຈາກໜ້າດິນນະ ວັດຖຸຈະມີພະລັງງານທ່າຕັ້ງທັນທີເນາະ. ຄືຂໍ້ນີ້ເຂົາເຈົ້າກຳນົດຂໍ້ມູນມາເນາະ ເຂົາເຈົ້າບອກວ່າຫຍັງ? ຢູ່ຈຸດໃດກ້ອນຫີນຈຶ່ງຈະມີພະລັງງານເດີນເຄື່ອນເທົ່າກັບພະລັງງານທ່າຕັ້ງ? ດຽວນີ້ເຮົາສົມມຸດໃຫ້ຈຸດທີສອງ ວັດຖຸມີພະລັງງານເດີນເຄື່ອນເທົ່າກັບພະລັງງານທ່າຕັ້ງ ແມ່ນຫຼືບໍ່ແມ່ນ? ສະແດງວ່າຫຍັງ? ສະແດງວ່າຈຸດທີສອງນີ້ EK 2 ເທົ່າກັບ EP 2 ແມ່ນຫຼືບໍ່ແມ່ນ? ໄດ້ ສະແດງວ່າຫຍັງ? ສະແດງວ່າ EK ນີ້ ເຮົາສາມາດຂຽນແທນດ້ວຍ EP ໄດ້ ເພາະມັນເທົ່າກັນ ອັນຕາ ນັ້ນເຮົາຈະໄດ້ EP 2 ເຮົາປ່ຽນຈາກ EK ມາເປັນ EP ເພາະມັນເທົ່າກັນເດ້ ມາບວກໃຫ້ຫຍັງ? ບວກໃຫ້ EP 2 ແມ່ນບໍ່? ສະນັ້ນ EP 1 ຈະເທົ່າກັບຫຍັງ? ເທົ່າກັບສອງເທື່ອຂອງ EP 2. EP 1 ເທົ່າກັບເທົ່າໃດ? EP 1 ແມ່ນ mg h EP 1 ເປັນພະລັງງານທ່າຕັ້ງຢູ່ຈຸດນີ້ ພະລັງງານທ່າຕັ້ງຢູ່ຈຸດນີ້ກໍຕ້ອງເປັນ mg h h ແມ່ນໄລຍະຫ່າງຈາກວັດຖຸຫາໜ້າດິນ ກໍຄືເປັນຕົວນີ້ນີ້ ແມ່ນບໍ່? ໄດ້ ເທົ່າກັບສອງເທື່ອຂອງ EP 2 EP 2 ກໍຕ້ອງເປັນ mg h ຄືກັນ ແຕ່ວ່າຕ້ອງເປັນ h ທີ່ເປັນໄລຍະຫ່າງຈາກຕຳແໜ່ງທີສອງຫາໜ້າດິນ ໄລຍະຫ່າງຈາກຕຳແໜ່ງທີສອງຫາໜ້າດິນ ແມ່ນອາຈານໃສ່ເປັນ h ຂີດນະ ແມ່ນບໍ່? ກໍຄືຕົວນີ້ນີ້ເນາະ ໂອເຄ ຕໍ່ໄປເຮັດຫຍັງ? m ກັບ m ຕັດກັນໄດ້ g ກັບ g ຕັດກັນໄດ້ ເຫຼືອຫຍັງ? ເຫຼືອຫຍັງ? ເຮົາຈະເຫຼືອແຕ່ h ເທົ່າກັບສອງເທື່ອຂອງ h ຂີດ ຖອນເອົາ h ຂີດ h ຂີດກໍຄືເປັນ ອັນນ່າ ຕຳແໜ່ງຂອງວັດຖຸທີ່ເຮົາຢາກໄດ້ຫັ້ນເນາະ h ຂີດເປັນໄລຍະຫ່າງຈາກຈຸດທີສອງຫາພື້ນ ກໍຄືເປັນໄລຍະຫ່າງຈາກຈຸດທີ່ມີພະລັງງານເຄື່ອນເທົ່າກັບພະລັງງານທ່າຕັ້ງເນາະ ເປັນ h ຂີດ ສະແດງວ່າ h ຂີດເທົ່າກັບຫຍັງ? h ຂີດເທົ່າກັບ h h ຂີດເທົ່າກັບ h ສ່ວນສອງ h ຂີດເທົ່າກັບ h ສ່ວນສອງ ໝາຍຄວາມຈັ່ງໃດ? ໝາຍຄວາມວ່າ ຈຸດທີ່ພະລັງງານເຄື່ອນເທົ່າກັບພະລັງງານທ່າຕັ້ງຫັ້ນ ເປັນຈຸດທີ່ເທົ່າກັບເຄິ່ງໜຶ່ງຂອງຄວາມສູງທັງເບິດເນາະ ໝາຍຄວາມວ່າມັນຕົກລົງມາໄດ້ເຄິ່ງໜຶ່ງ ພະລັງງານເຄື່ອນຈະເທົ່າກັບພະລັງງານທ່າຕັ້ງ. ອັນນີ້ແມ່ນວິທີແກ້. ຂໍ້ນີ້ອາຈານເຫັນອອກຢູ່ປີກ່ອນໆ ມີຄືກັນເນາະ ແບບດຽວກັນເລີຍຖາມ. ຄັນແບບດຽວກັນເລີຍ ກໍຖ້າຫາກວ່າໃຜບໍ່ຢາກໄລ່ ຟ້າວໆແດ່ ກໍສາມາດໝາຍໄດ້ເລີຍ. ໝາຍຕົວໃດລະ? ລອງອ່ານເບິ່ງຄຳຕອບ. ກ ໄກ່ ຈຸດທີ່ພະລັງງານເຄື່ອນເທົ່າກັບພະລັງງານທ່າຕັ້ງ ແມ່ນຈຸດເລີ່ມຕົກ ບໍ່ແມ່ນລະ. ຂ ໄຂ່ ຈຸດທີ່ຕົກຮອດພື້ນດິນ ອັນນີ້ກໍບໍ່ແມ່ນ. ຄ ຄວາຍ ຈຸດທີ່ຕົກໃກ້ຮອດພື້ນດິນ ບໍ່ແມ່ນ. ງ ງົວ ຈຸດທີ່ຕົກໄດ້ເຄິ່ງໜຶ່ງຂອງລະດັບສູງ h ໂອເຄ ຄືຕາມທີ່ເຮົາແກ້ເລີຍ. ຈຸດທີ່ວັດຖຸມີພະລັງງານເຄື່ອນເທົ່າກັບພະລັງງານທ່າຕັ້ງ ເປັນຈຸດທີ່ມັນຕົກໄດ້ເຄິ່ງໜຶ່ງຂອງຄວາມສູງຂອງມັນ ແມ່ນຕະ ເຄິ່ງໜຶ່ງຂອງ h ເຄິ່ງໜຶ່ງຂອງໄລຍະທຳອິດຫັ້ນເນາະ. ສະນັ້ນຄຳຕອບຂໍ້ນີ້ກໍຄືເປັນຂໍ້ ຂ ງ ງົວ ຄຳຕອບຂໍ້ນີ້ເປັນ ຂ ງ ງົວ. ໄດ້ ໂອເຄ ເບິດໄປເນາະ ສຳລັບບົດ ອັນນ່າ ວິດີໂອແກ້ບົດເສັງຈົບຊັ້ນ ມ.4 ກຸ່ມວິຊາວິທະຍາສາດທຳມະຊາດ ສົກຮຽນ 2023 2024 ມີຢູ່ 14 ຂໍ້.